ບ້ານໃຫຍ່ພີ່ນ້ອງເອີຍເນາະ. ກໍຄືທາງນ້ອງຫຼ້າກໍໄດ້ ກໍຄືມື້ນັ້ນລືມເກັບເຄື່ອງພີ່ນ້ອງເອີຍເນາະ. ບໍ່ແມ່ນວ່າລືມເນາະ ເກັບຢູ່ ແຕ່ກໍເອົາມາບໍ່ເບິດເນາະ. ເຄື່ອງປະໄວ້ຢູ່ໃນອັນເທິງຫຼັງຄາວັດພີ່ນ້ອງເອີຍ ຫຼືວ່າຄ້ອນຕີເນາະ. ຄ້ອນຕີເອົາໄວ້ຢູ່ເທິງຫຼັງຄາວັດ ຈັກແມ່ນໃຜພີ່ນ້ອງເອີຍເນາະ. ຂຶ້ນໄປເອົາພີ່ນ້ອງເອີຍ ຂຶ້ນກັບເບິ່ງໃນບັດນີ້ບໍ່ເຫັນລະ. ເອີ ຊິແລພີ່ນ້ອງເອີຍເນາະ ຄົນບ້ານເຮົານີ້ເນາະ ເຫັນອີ່ຫຍັງກໍຢາກເອົາຈົນເບິດວ່າຊັ້ນ. ນ້ອງຫຼ້າລະຍອມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ຊິຕຽມລໍຊິກັ່ນແກ້ງເຮົາກໍເຕັມໄປເບິດເນາະ. ຮູ້ໜ້າແຕ່ບໍ່ຮູ້ໃຈພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນລໍເບິ່ງເດີພີ່ນ້ອງເດີ. ເລື່ອງເຮືອນນ້ອງສີທອງນີ້ ຈັ່ງໃດກໍຊິມີຂ່າວດີໃນໄວໆນີ້ແນ່ນອນພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວລໍຕິດຕາມຄລິບຕໍ່ໄປເດີເນາະ. ນ້ອງສີທອງເອີຍ ໄດ້ຍິນຢູ່ບໍ່? ເຫຼັກຕອກອັນລູກໝູເຮົາມີຢູ່ຕິ. ໂດຍເນາະ ພີ່ນ້ອງເອີຍ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາພໍ້ກັບທາງນ້ອງຫຼ້າອີກເດີພີ່ນ້ອງເອີຍ. ມາພົບມາພໍ້ກັນໃນມື້ນີ້ເວລານີ້ພີ່ນ້ອງເອີຍ ຢູ່ທີ່ເຮືອນນ້ອງຖ້ວຍທອງເພິ່ນເນາະ. ກໍຄືເມື່ອວານນີ້ ໄດ້ເວົ້າວ່າຊິພາກັນເທ ມື້ນີ້ກໍຊິຊວນກັນເທພີ່ນ້ອງເອີຍເນາະ. ຊວນກັນເທ ແລ້ວກໍທາງພໍ່ເພິ່ນບໍ່ໄດ້ຊື້ຊິແພັກເຂົ້າໄປວັດບໍ່ພີ່ນ້ອງມື້ນີ້ເນາະ ຫຼືວ່າຈັ່ງໃດ? ດຽວນ້ອງຫຼ້າຊິໄປຖາມໄຖ່ເບິ່ງເນາະ. ລະຫວ່າງເຮືອນນ້ອງຖ້ວຍທອງກໍໄດ້ຍິນຄ່າວໆຢູ່ດອກພີ່ນ້ອງເອີຍເນາະ. ມີງົບຫຍັງເຂົ້າມາຢູ່ ແຕ່ກະຟັງເບິ່ງພີ່ນ້ອງເອີຍ ວ່າຊິເປັນອີ່ຫຍັງ ຈັ່ງໃດກະລໍລຸ້ນລໍເບິ່ງເນາະ. ແຕ່ຕອນນີ້ກະໃຫ້ທາງເພິ່ນນີ້ເທກັນເປື້ອນ ຫຼືວ່າຮັບຜິດຊອບກັນເປື້ອນນີ້ແລ້ວກ່ອນນະພີ່ນ້ອງເນາະ. ຍັງຄ່ອຍວ່າກັນເລື່ອງໃໝ່ກໍໄດ້. ເອົາ ຈັ່ງໃດກໍໄດ້ເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍ ບັນຍາກາດເນາະ. ໂອ້ ກະເວົ້າພື້ນເດີພີ່ນ້ອງເນາະ. ເລື່ອງຈັກເລັກຈັກນ້ອຍເນາະ ເລື່ອງໃນວັດວາເນາະ ບ້ານໃຫຍ່ພີ່ນ້ອງເອີຍເນາະ. ກໍຄືທາງນ້ອງຫຼ້າກໍໄດ້ ກໍຄືມື້ນັ້ນລືມເກັບເຄື່ອງພີ່ນ້ອງເອີຍເນາະ. ບໍ່ແມ່ນວ່າລືມເນາະ ເກັບຢູ່ ແຕ່ກະເອົາມາບໍ່ເບິດເນາະ. ເຄື່ອງປະໄວ້ຢູ່ໃນອັນເທິງຫຼັງຄາວັດພີ່ນ້ອງເອີຍ ຫຼືວ່າຄ້ອນຕີເນາະ. ຄ້ອນຕີເອົາໄວ້ຢູ່ເທິງຫຼັງຄາວັດ ຈັກແມ່ນໃຜພີ່ນ້ອງເອີຍເນາະ. ຂຶ້ນໄປເອົາພີ່ນ້ອງເອີຍ ຂຶ້ນກັບເບິ່ງໃນບັດນີ້ບໍ່ເຫັນລະ. ເອີ ຊິແລພີ່ນ້ອງເອີຍເນາະ ຄົນບ້ານເຮົານີ້ເນາະ ເຫັນອີ່ຫຍັງກໍຢາກເອົາຈົນເບິດວ່າຊັ້ນ. ນ້ອງຫຼ້າລະຍອມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ຊິຕຽມລໍຊິກັ່ນແກ້ງເຮົາກໍເຕັມໄປເບິດເນາະ. ຮູ້ໜ້າແຕ່ບໍ່ຮູ້ໃຈພີ່ນ້ອງເອີຍ. ລາງເທື່ອຄົນມາລົງເຮັດວຽກແຖວນັ້ນກໍບໍ່ຈັກ ທີ່ວ່າເບິ່ງນ້ອງຫຼ້າເຮັດວຽກເຮັດງານຢູ່ບໍ່ຈັກພີ່ນ້ອງເອີຍເນາະ ທີ່ເອົາເຄື່ອງນ້ອງຫຼ້າໄປ. ອັນນີ້ກໍຄ້ອນຕີນີ້ກໍຊື້ໃໝ່ພີ່ນ້ອງເອີຍ. ເອົາ ບໍ່ໄດ້ເອົານະພີ່ນ້ອງ ເອົາໃຫ້ເບິດສອງດວງເລີຍເນາະ ຄ້ອນຕີ ປະໄວ້ຢູ່ເທິງຫຼັງຄາວັດນັ້ນແຫຼະເນາະ. ວ່າຊິເຂົ້າໄປເອົາ ເຂົ້າໄປອີກບັດນີ້ ບໍ່ເຫັນພີ່ນ້ອງ. ຍອມ ຍອມພີ່ນ້ອງເອີຍເນາະ. ຍອມໃຈຄົນຫັ້ນເດເນາະ. ນ້ອງຫຼ້າກໍໄດ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ຈັ່ງໃດກັນເນາະ ດຽວໄປເບິ່ງບັນຍາກາດພີ່ນ້ອງເອີຍ ການເຮັດວຽກເຮັດງານຢູ່ເຮືອນນ້ອງຕຸ້ຍທອງນີ້ແຫຼະເນາະ. ຕຽມຊິເທກັນເປື້ອນພີ່ນ້ອງເອີຍ. ເທກັນເປື້ອນ ຄືເຮືອນນ້ອງຫຼ້າກະຄືຊິເບິດໂຕສານຕໍ່ແລ້ວລະພີ່ນ້ອງເອີຍເນາະ. ຄືຊິຮຽບຮ້ອຍແລ້ວລະເນາະ. ຍັງເຫຼືອແຕ່ຊອກເສົາຫຍັງກະ ແຕ່ຍັງທັນໄດ້ເຮັດເນາະ. ເຮັດແຕ່ຕອກແຕ່ງເສົາກໍໄດ້ ຍັງບໍ່ໄດ້ຊື້ປູນຊື້ຫຍັງມາເຮັດເທື່ອພີ່ນ້ອງ. ມີແຕ່ເທໂຕນີ້ ເຮືອນນ້ອງຕຸ້ຍທອງນີ້ແຫຼະພີ່ນ້ອງເອີຍ. ຈຸດເດັ່ນກໍຄືເລັ່ງຢາກໃຫ້ມັນງາມຄືເຮືອນໝູ່ເນາະ. ເອົາ ດຽວໄປເບິ່ງບັນຍາກາດນຳກັນເດີເນາະ. ນີ້ເດ້ພີ່ນ້ອງເອີຍເນາະ ມາຢູ່ທີ່ບັນຍາກາດເນາະ. ປາດປູນພີ່ນ້ອງເອີຍ. ມື້ນີ້ກໍທາງຕາດອງເພິ່ນກໍມາເດ້ພີ່ນ້ອງເນາະ. ຕາດອງເພິ່ນບໍ່ໄດ້ມາມື້ວານນີ້ ຈັກເພິ່ນໄປທາງໃດ ໄປທາງໃດຕາດອງວານນີ້? ວານນີ້ບໍ່? ຢູ່ຈັກກໍຕິດວານນີ້ ຝັນບໍ່ດີແລ້ວບໍ່ມາມື້ວານ. ຝັນບໍ່ດີບໍ່? ແມ່ນ. ຝັນຮ້າຍແລ້ວບໍ່ມາ? ແມ່ນ ຕົກໃຈແລ້ວບໍ່ມາ. ເນາະ. ຝັນເລີຍຕົກໃຈແລ້ວບໍ່ມາວານ ເນາະ. ອີກຢ່າງກໍຢູ່ພັກຜ່ອນນຳເນາະ. ອີກຢ່າງພີ່ນ້ອງມັນໄກເດ້ເນາະ ເພິ່ນຍ່າງມາເດ້ພີ່ນ້ອງເອີຍ ທາງຕາດອງກໍໄດ້. ວ່າມັນຍັງຂະໜາດປາກ ຮະ ເອົາປາດໄວ້ຖົມໆຄະນາ. ຂອງເຮົາປາດຊອກເອົາ. ປາດບໍ່? ປາດໄປຖົມຄັນນາບໍ່? ແມ່ນ ໄວ້ຖົມຄັນນາ ຄະນາຂາດເດ້. ສະບາຍດີທັງພໍ່ ສະບາຍດີ ນ້ອງເອີຍ. ນ້ອງຫຼ້າກະບໍ່ໄດ້ເຂົ້າໄປຢຽບປູນນຳເພິ່ນດອກພີ່ນ້ອງ ຄັນວ່າຊິຕັກແຮ່ຕັກຊາຍນີ້ຊິຕັກໃຫ້ໄດ້ຢູ່ ເພາະວ່າເຂົ້າບໍ່ໄດ້ເນາະ ຢ້ານ ຂໍອະນຸຍາດພີ່ນ້ອງ ຢ້ານຕີນເປື່ອຍ ເພາະວ່ານ້ອງຫຼ້າຢຽບແກ້ວ ຕອນນີ້ກໍຍັງຍ່າງເຢັກຢູ່ ຢຽບແກ້ວ ເລືອດເຕັມຕີນນະຍະ. ເອົາ ດຽວມາທັກທາຍເຈົ້າຂອງເຮືອນເພິ່ນກ່ອນເນາະ. ໂອ້ຍ ເອົາ ສະບາຍດີນ້ອງເຂີຍທອງ. ໂດຍ ສະບາຍດີ. ໂອ້ໂທ້ ເອົາ ລຸຍໆໆໆ ກໍວ່າຊິເອົາຈັກເຊັນພໍ່ຂ້າງນີ້ພໍ່? ບໍ່ແມ່ນ ແມ່ນແລ້ວເນາະ ຊິເທອອກມາຈັກເຊັນ? 90. 90 ບໍ່? ຂ້າງນີ້ໄດ ຄືອອກກວ້າງແທ້. ໃຊ່ວ່າຊິເອົາອັນຈັກ 50 60 ສັ້ນໂພດບໍ່? ສັ້ນໂພດ. ກໍບໍ່ໄດ້ເທໜາເນາະ 90 ກໍໄດ້. ເອົາເທລັກສະນະເທບາງໆໄປ. ກໍບໍ່ໃຫ້ມັນ ລາງເທື່ອໃນອະນາຄົດຕໍ່ໄປເດ້ຊະເນາະ ເຮົາເທຫຼາຍມັນກໍ ເຮົາໄດ້ທຸບຖິ້ມຄືເກົ່າ ໄດ້ຖົມຖິ້ມຄືເກົ່າພີ່ນ້ອງ. ມັນໄດ້ຍົກລະດັບຄານຂຶ້ນມາອີກ. ເພາະວ່າເຮົາກໍຍັງຈະໄດ້ອັນ ສົມມຸດເນາະ ນ້ອງທອງຖືກເລກບໍ່ເນາະ ຫຼືວ່າ ຫ້າຫົກໂຕ. ຖືກເລກຍັງບໍ່ຖືກເລີຍ ບໍ່ໄດ້ຊື້ເລກເລີຍ ຖືກເລກເນາະ. ຊື້ກໍບໍ່ຖືກດອກພີ່ນ້ອງເອີຍເນາະ. ຖ້າລາວໂຊກດີ ເຜື່ອມີບຸນມີວາສະໜາພໍ. ກໍໄດ້ໄປ. ນີ້ຄ່ອຍເປັນຄ່ອຍໄປ ມັນກໍໄດ້ເຂົ້າມາເທື່ອລະໜ້ອຍພີ່ນ້ອງເອີຍເນາະ. ພໍຊື້ແລ້ວມື້ຄືນນີ້ຝັນຮ້າຍ ກາຍວ່າຊິດີ ເຖິງໂຊນນ້ອຍບໍ່ອອກກໍໄດ້. ສຳລັບນ້ອງຫຼ້າລະຝັນວ່າ ຝັນວ່ານ້ອງຕຸຍທອງນີ້ຖືກເລກ ວ່າບໍ່ຊື້ເລກ ຕຸຍທອງກະຝັນວ່ານ້ອງຕຸຍທອງຖືກເລກໃດ໋ ຝັນແມ່ນຂະໜາດ. ນ້ອງຕຸຍທອງໄດ້ບໍ່ໄດ້ຝັນຫຍັງບໍ່? ບໍ່ຝັນ. ຝັນວ່ານ້ອງຕຸຍທອງຖືກເລກ ພີ່ນ້ອງເອີຍເນາະ. ລາວຈະຂຸດຄຸ້ມທາງໜ້າໄວ້. ຮະ? ລາວຝັນ. ໂອ້ຍ ວ່າໄດ້ ຄືຊິແມ່ນອັນນີ້ແຫຼະເນາະ ຂ້ອຍຝັນກໍໄດ້ຫັ້ນນະ ຝັນ ອໍ ໄລ່ພາກັນຕົບວຶນໆເຮີ້ຍ. ໂອ້ ຈັ່ງອັນນັ້ນ ວ່າບໍ່ຈັກຊິມາສະຂີ້ປູນແນວນີ້. ໂອ້ ນີ້ຄັກ ເຂົ້າມາຮອດບາດນີ້ແມ່ນແລ້ວນີ້. ຖ້າຈະຖືກຄັກນີ້. ເນາະ. ໂອ້ ຊິຫຍັງ ຄຶດຢູ່ມື້ວານນີ້ ອ້າວ ມັນກໍຝັນພາກັນຕົບ. ຝັນແລ່ນບໍ່? ຝັນຄົນໄລ່. ນີ້ລະ ໄດ້ຫຼາຍສາປູນນີ້ລະ. ຄືຜູ້ນີ້ຄື ອ້າວ ຕົວເອງປະສົງໄປທາງໃດ ພາກັນປົບກັນດອງຖ້ວຍແລ່ນ ດອງຖ້ວຍແລ່ນກ່ອນ ຕົວເອງແລ່ນນຳຫຼັງ. ອ້າວ ລີ້ດອງລີ້ ລີ້ດອງລີ້ ບໍ່ຈົນຕົກໃຈນະ. ລວນແຕ່ດອງ ເອົາແລ້ວນະດອງວະ ດຽວຄ້ອນນຳນະ ໄລ່ເອົາຫຍັງ. ໄດ້ນຳແລ້ວ. ມື້ແລກມາພີ້ ມານຳມື້ນີ້ ນຳສາປູນເນາະ. ຄວາມຝັນເປັນຈິງແລ້ວ ໄດ້ນຳມາລີ້ບາດນີ້ ໄດ້ນຳມາລີ້ບາດ ນຳສາປູນເນາະ. ນຳສາປູນນີ້ ຕະກີ້ຊວນຕາດອງ ຕາດອງ ເອົານະດອງ ເອົານະ ໄປຮອດໃສເດ້ ພາກັນຢືນແລ້ວທອດນຳເອົານະ. ມານຳຂີ້ຊາຍນີ້. ໂອເຄ ຕົກໃຈວ່າຍັງໄດ້ຈະມາບ້ານ ຈະໄລ່ຈະມາຕ້ອງຊ່ວຍ. ຈັ່ງໃດເລື່ອງຊີແພັກມື້ນີ້ບໍ່ໄດ້ອັນເຂົ້າໄປຊື້ບໍ່ພໍ່ ຫຼືວ່າທາງເພິ່ນຍັງຄາວຽກຢູ່ເດ້ເນາະ? ຄານັ້ນບຸນເກດ. ເພິ່ນເຮັດບຸນຕໍ່ ນັ້ນ. ຕອກແບບພີ່ນ້ອງເອີຍ. ຢູ່ວານ ເປັນຈັ່ງໃດເລື່ອງຄ້ອນຕີເຮົາ ຢູ່ໃນວັດເຫັນແລ້ວບໍ່? ຊື້ໃໝ່ ຊື້ໃໝ່ ເຫັນເນາະ ຊື້ໃໝ່ພີ່ນ້ອງເອີຍ. ໂອ້ຍເນາະ ຊິແຫຼະພີ່ນ້ອງເອີຍ ຍອມ ຍອມ ນ້ອງຫຼ້າ ນ້ອງຫຼ້າລະຍອມໃຈຄົນບ້ານຕົວເອງພີ່ນ້ອງເອີຍເນາະ. ມີແຕ່ລໍ ມີແຕ່ຄົນຈະກັ່ນແກ້ງກັນເນາະ ພິລຶກພິໂລ ວ່າໄດ້ກໍໄດ້. ເຄື່ອງປະໄວ້ໃນອັນພຸ້ນ ບໍ່ໄດ້ຕ່ຳພີ່ນ້ອງ ຢູ່ເທິງຫຼັງຄາວັດພຸ້ນ ຫ້ອຍໄວ້ເປ່ງໆຢູ່. ພາກັນຂຶ້ນໄປປີນຂຶ້ນໄປເອົາເນາະ ຈັກໃຜເອົາບໍ່ຈັກພີ່ນ້ອງເອີຍ. ນີ້ແຫຼະເນາະ ຄຳວ່າເອີຍ ເອີຍແລ້ວມັນເອີຍເບິດບ້ານນັ້ນແຫຼະ ເອີຍຊື່ກັນເນາະ. ປາຕົວດຽວເນົ່າເບິດບ້ານພີ່ນ້ອງ ນີ້ນະເພິ່ນເອີ້ນ ປາຕົວດຽວເນົ່າຄັບຂ້ອງ ຄືເພິ່ນວ່າແຫຼະເນາະ. ຫາກຈັກຊິແມ່ນໃຜເອົາພີ່ນ້ອງເອີຍ. ມີແຕ່ຄົນຜູ້ເຂົາອິດສອກອິດສາ ກັ່ນແກ້ງເຮົາຢູ່ຕະຫຼອດພີ່ນ້ອງເອີຍ. ຍອມແຫຼະນ້ອງຫຼ້າກໍໄດ້ ປະໄວ້ຄ້ອນຕີຢູ່ເທິງ ອັນເທິງຫຼັງຄາພຸ້ນ ສອງອັນ ເອົາໄປຈົນເບິດ ແລ່ນສອງຄົນ ຄ້ອນຕີກໍໄດ້. ໃຊ້ໄມ້ແບບເຮົາມີຢູ່ບໍ່? ທີ່ວ່າແກ່ມາມື້ນັ້ນ ຂອງນ້ອງຕຸ້ຍທອງບໍ່ ແກ່ມາມື້ນັ້ນ ແປນມື້ນັ້ນ ຫຼືວ່າຂອງໂຮງງານເພິ່ນ? ໂຮງງານບໍ່? ເອີ ນ້ອງຕຸ້ຍທອງກໍມີຢູ່ດອກແປນເນາະ ແຖວນີ້ເກັບໃສ່ ບໍ່ໄດ້ໃສ່ຢູ່ ແບບທີ່ວ່າເທເຮືອນນ້ອງຫຼ້າມື້ນັ້ນເດ້ຊະ ແປ້ນໃຜ? ຕົວນີ້ແຫຼະ ຕົວນີ້ບໍ່? ຂ້ອຍເທໄປເທື່ອລະໜ້ອຍແລ້ວເນາະ ຮອບແລ້ວ ຮອບບໍ່? ຮອບ ເຮືອນນ້ອງຕຸ້ຍທອງນີ້ຊິເທອ້ອມເລີຍບໍ່ພໍ່? ບໍ່ອ້ອມແລ້ວເນາະ ອ້ອມແລ້ວ ຊິເທແຕ່ສາມດ້ານບໍ່? ດ້ານຕະພຸ້ນກະເບິ່ງກ່ອນ ເບິ່ງ ແຫຼະເນາະ ເພື່ອເຈົ້າຊິເທແລ້ວເນາະ ມັນກະເບິ່ງກ່ອນແຫຼະເນາະ ວ່າລີນ້ອງຕຸ້ຍທອງລາວເພິ່ນຊິຂຸດຂຸມໄວ້ ໂຢ ໃຫ້ວ່ານັ້ນກ່ອນເນາະ ວ່າໄດ້ກໍຊິຂຸດຂຸມໄວ້ ຂຸດຂຸມໄວ້ລາວ ຢ້ານເທື່ອໂຊກດີເພິ່ນວ່າ ນັ້ນແຫຼະ ຖາມຢູ່ ຝັນຢູ່ບໍ່ ນີ້ວ່າ ບໍ່ເຫັນຖາມ ບໍ່ຝັນເລີຍກະເນາະ ບໍ່ມີແລ້ວ ພີ່ນ້ອງເອີຍ ເອົາ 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 ທາງບ່າວສົງ ແລ້ວກະທາງອາແປະເພິ່ນພຸ້ນ ພີ່ນ້ອງເອີຍ ຢູ່ທາງໂຮງງານພຸ້ນແຫຼະ ພາກັນທາສີທາງພຸ້ນ ທາງນີ້ແບ່ງທີມກັນມາເຮັດເນາະ ນ້ອງຫຼ້າ ທາງພໍ່ ແລ້ວກະນ້ອງທອງເພິ່ນ ພີ່ນ້ອງເອີຍ ທາງພໍ່ກຳລັງໃສ່ແບບຢູ່ເນາະ ວາງ ບໍ່ຮອດທາງພຸ້ນກໍວາງຕໍ່ເລີຍ. ກອງ ກອງ ກອງລະສອບ ກອງລະສອບໄປເລີຍເນາະ ໄດ້ ເນາະ ກວດຕົວນີ້ແລ້ວກໍຈະວາງໄວ້ດອກ ກວດຕົວນີ້ແລ້ວກໍວາງໄວ້ ເອົາຫີນ ຕັກຫີນກ່ອນ ຕັກຫີນໃສ່ກ່ອນ ເອົາມາຂີດໂຮຍເລີຍແຫຼະເນາະ ວ່າເລີຍ ເບິດຈັກສອບແຫຼະ? ຫົກ ເບິດຫົກແລ້ວບໍ່? ເອີ ຍັງຢູ່ 11 ເນາະ ປູນ 15 ສອບ ແມ່ນບໍ່? ຫົກ ຍັງ ຮອດບໍ່ 11 ສອງ ຫົກ ຍັງເກົ້າ ເກົ້າ ຍັງເກົ້າສອບ ປູນ 15 ສອບ ມັນຍັງ 11 ໜັກແລ້ວເນາະ ຍັງເກົ້າສອບ ເບິດຫົກ. ໂອ້ຍ ວຽກເຮັດເນາະ ຖອກກະປົນກັນເລີຍນີ້ ໝູ່ຫີນກັບຊາຍຢູ່ນຳກັນເລີຍ ວຽດເດ້ນະຄັບ ໃຫ້ວຽດຕອກໃຫ້ ເຈວຽດເພິ່ນ ຕະປູເດ້ຊະ ບໍ່ໄດ້ໃສ່ຕະປູຕອກບໍ່? ບໍ່ໄດ້ໃສ່ ໃສ່ຫຼັກເອົາເລີຍເນາະ ໃສ່ຫຼັກຕອກເອົາເລີຍ. ເບິ່ງຄືຈະເຈີດເພາະ ເຈີດອອກນອກໄດ້ເພາະ ຍັງບໍ່ໄດ້ຂຽນ ເຈົ້າດຶງເຂົ້າມັນກໍວິດແລ້ວຫຼັກຕົວນີ້ ເຈົ້າບໍ່ດຶງເຂົ້າ ວິດບໍ່? ວິດແລ້ວແຫຼະ ດຶງເຂົ້າເບິ່ງດູ ຫ້າອັນ ວິດ ມັນກໍວິດແຫຼະເນາະນະ ຕອກໃໝ່. ຂະໜາດວ່າຍັງທັນໄດ້ທາສີເດ້ເນາະພໍ່ເນາະ ພີ່ນ້ອງເອີຍ. ເອົາລົງກະແຕນກໍໄດ້ ຜາແດງບໍ່ໄດ້ ເຮືອນນ້ອງຕຸຍທອງກໍໄດ້ ຂີ້ຕົມກະເດັນໃສ່ ຂະໜາດວ່າທັນໄດ້ຮອດຍາມຝົນຄັກ. ຮ້ອນຂະໜາດພີ່ນ້ອງເອີຍເນາະ ຊ່ວງນີ້ກຳລັງຮ້ອນເອົາໆເລີຍ. ບາງມື້ກໍມີຝົນຢູ່ພີ່ນ້ອງ ເມື່ອວານນີ້ກໍຕົກຢູ່ ແຕ່ກໍບໍ່ແຮງ ປອກແປກປອກແປກ ແລ້ວກໍມິດໄປ. ຢູ່ບໍ່? ເອົາເສັບຈົກເຊາະເອົາ ທອກຄືທອງເຈົ້າ. ລອງສ່ຽວເດີ ມອນລອງສ່ຽວນີ້ ຟຶດ. ຕີນແປເນາະ ລໍ້ກະ ລໍ້ກະເພເບິດແລ້ວພີ່ນ້ອງ ຍັງບໍ່ໄດ້ຊື້ໃໝ່. ມັນກະໃຊ້ເປັນປີແລ້ວເນາະ ເປ້ເພໝຸ່ນໝົດແລ້ວກະໄດ້ ສູ້ຊີວິດມາກະໄດ້. ມັນກະສູ້ຊີວິດຫາເງິນຊ່ອຍຫຼາຍໄດ໋ ຍັງບໍ່ໄດ້ມີຄັນໃໝ່ ເຮົາກະຍັງບໍ່ມີເງິນນະ ອອກຄັນໃໝ່ຢູ່ພີ່ນ້ອງເອີຍ. ຄັນມີເງິນມັນວ່າເອົາໃຊ້ແຕ່ແນວອື່ນພຸ້ນແຫຼະ ຄັນມີເງິນບໍ່ອອກຄັນໃໝ່ຫັ້ນແຫຼະ. ຊີ້ແຫຼະເນາະ ຫາເງິນຫາຄຳກໍພໍແຕ່ມີຢູ່ມີກິນ ໃຊ້ໜີ້ໄປວັນໆ ພີ່ນ້ອງ. ໄປ ອັນນີ້ກໍແບ່ງເວລາມານຳພີ່ນ້ອງເອີຍເນາະ ເຮັດເຮືອນນ້ອງຕຸຍທອງນຳ ແລ້ວກໍຫາເງິນໄປນຳ ທາງບໍ່ສົງພີ່ນ້ອງ ເບິ່ງງານທາງພຸ້ນກໍໄດ້ ທາງພໍ່ກໍແລ່ນໄປແລ່ນມາຢູ່ ເບິ່ງງານທາງພຸ້ນ ແລ້ວກໍເຮັດໄປນຳ ລາວກໍໄດ້ ເຮັດກັບເປັນຄູ່ວ່າດຳ ແລ້ວກໍແປະຫັ້ນແຫຼະ ທາສີພີ່ນ້ອງເອີຍ. ມັນກໍວ່າໜັກກໍຄືໜັກເຕີບຢູ່ດອກເນາະ ທາສີກໍໄດ້ ແຕ່ກໍມັນກໍບໍ່ເມື່ອຍເຮົາໄປຖົມປູນເທປູນເດ້ເນາະ ທາສີຄື ແຕ່ກໍມັນເຈັບຫົວນັ້ນແຫຼະພີ່ນ້ອງ ມັນຂິວເດ້ ເຮົາຂິວເຈັບຫົວເຈັບຫຍັງນັ້ນແຫຼະ. ຂ້ອຍຍ່າງໃຫ້ມື້ໜຶ່ງ 5 ໂລ ລວມກັບມື້ໜຶ່ງກໍ 12 ໂລໄປກັບ. ເວົ້າພື້ນຕະລອງກໍໄດ້ເນາະ ຍ່າງຄູ່ມື້ພີ່ນ້ອງ. ໂອ້ໂຕ ຍອມເລີຍພີ່ນ້ອງ ຍອມລາວ ຍ່າງພຸ້ນ ມາແຕ່ບ້ານນາເກັງພຸ້ນ ມັນບໍ່ມີເງິນເນາະ ຕະຫຼອດ ບໍ່ມີເງິນໃສ່ນ້ຳມັນພີ່ນ້ອງ ແຖມນ້ຳມັນກໍບໍ່ຢາກມີອີກໄດ໋ ຕາມບ້ານກໍໄດ້ ອຶດ ນ້ຳມັນອຶດ ນ້ຳມັນກໍບໍ່ມີ ບໍ່ແມ່ນວ່າບໍ່ມີເງິນໃສ່ນ້ຳມັນ ແກ່ນນ້ຳມັນບໍ່ມີພີ່ນ້ອງເອີຍ ນ້ຳມັນມັນກໍອຶດ. ທາງຕະຫຼອງລາວເລີຍຍ່າງເນາະ ຍ່າງພຸ້ນ ຍ່າງ ກະແຕ່ບ້ານນ້ອງຫຼ້າຮອດພຸ້ນຈັກຫຼັກ? 3 ໂລ. 3 ໂລ 3 ໂລ 4 ໂລພຸ້ນແຫຼະເນາະ. ບາດນີ້ຕັ້ງແຕ່ບ້ານອອກໄປຫານາອີກ ສອງພຸ້ນຕິ. ປາດໂທ້ ຈາກບ່ອນນອນແລ້ວກໍອອກໄປປ່ອຍງົວ ປ່ອຍງົວກໍຍ່າງລັດມາເລີຍ ນີ້ເລີຍ ເມືອແຕ່ນີ້ກໍຊັດອອກທົ່ງນາ ທີ່ຖືກມື້ໜຶ່ງ 12 ກິໂລ. ຫຼົບໄປຫຼົບມາເນາະ. ເພິ່ນວ່າເພິ່ນຍ່າງລັດນີ້ກໍພໍດີລັດອອກໄປນາເພິ່ນເລີຍເດ້ ລັດອອກໄປຖຽງນາໄປຜູກງົວບໍ່? ແມ່ນ. ເຮັດງານແລ້ວກໍພັກໄວ້ທຳມະຊາດ. ຄັນເດັກນ້ອຍຊຸມື້ນີ້ ປາດໂທ້ ເຂົາຊິຍ່າງເນາະ ຢາກເຕີບໜຶ່ງຢູ່. ຄືວ່າຕະກີ້ບັດເຄີຍສູ້ຊີວິດມາຕະຫຼອດເນາະ ຕາດອງ. ແມ່ນ. ເຄີຍຍ່າງເດ້ ເຂົາວ່າເຮົາ ທຳມະດາ ເຄີຍຍ່າງແບບທຳມະດາ ກໍຄືແບບທຳມະດາ ພີ່ນ້ອງເອີຍ. ເດ້ ທຳມະດາ ທຳມະດາ ພໍຍ່າງ. ຄັນເດັກນ້ອຍຊຸມື້ນີ້ ເຂົາໄປຍ່າງໜ້ອຍດຽວ ປາດໂທ້ ພໍແຮງຢູ່ ເຂົາບໍ່ຢາກຍ່າງ. ຍ່າງຫາຊຸມື້ນີ້ ຍ່າງໄປຫາເລາະແບ້ມື້ນັ້ນຍັງພໍແຮງເນາະ. ປາດໂທ້ ມື້ນະ ຍ່າງແຕ່ນີ້ບ້ານເດືອນນະ ໃກ້ໆ ໜຶ່ງກໍບໍ່ໄດ້ໄກປານໃດ. ໄລ່ເບິດແຂ້ງຂາຕະຫຼອດ ຂາ. ທຳມະດາເດ້ ຮະ? ທຳມະດາ ທຳມະດາ. ເອີ ຄືວ່າແຕ່ເຮົາບໍ່ເຄີຍຍ່າງເນາະ. ນັ້ນຄືວ່ານັ້ນບໍ່ເຄີຍຍ່າງ ຄືບ່າວຊົງວ່າຫຍັງກໍປາດໂທ້ ໄລ່ເບິດ. ບໍ່ໄປແລ້ວມື້ນັ້ນກໍໄດ້ ທາງເຮົາກໍໄດ້ຍ່າງຫາແບ້ມື້ນັ້ນເບິດມື້ເລີຍ. ມາໃກ້ໆ ກໍໄດ້ຍ່າງຫຼົບໄປຫຼົບມາ ຫຼົບໄປຫຼົບມາເບິດມື້ເນາະ. ແວ່ກູຖຽງນາຖຽງໃຜກໍແວ່ຖາມເບິດ. ຊ່ວງນີ້ ຖ້າວ່າບໍ່ມີນ້ຳມັນກໍເໝາະກັບການລົດຖີບໄຟຟ້າເນາະ. ບໍ່ໄດ້ພີ່ນ້ອງເອີຍ ຄັນມີເນາະ ຄືທາງຕາດອງກໍບໍ່ມີຈັກຄັນນີ້ ຄືຊິດີຢູ່ດອກ ລາວກໍໄດ້ ທ່ຽວໄປທ່ຽວມາເນາະ. ມັນກໍຄັກ ມັນກໍຄັກອີກແບບໃດ ບໍ່ເປິງ ມັນຖືກກັບຊີວິດເຮົາເລີຍນະ. ຄັນລົດຈັກນີ້ບໍ່ຖືກກັບຊີວິດເດ້. ລົດຖີບໄຟຟ້າເນາະ. ແມ່ນ. ພໍດີ ຊຸມື້ນີ້ພີ່ນ້ອງເອີຍ ລົດຖີບໄຟຟ້າຄືເສຍໄຟຟ້າກໍບໍ່ເປິງນ້ຳໝອກນ້ຳມັນໃດ. ບໍ່ເປິງ ບໍ່ເປິງກໍແມ່ນ ມັນຖືກກັບຄົນແກ່ໆ ແນ່ເນາະ. ແມ່ນ ແມ່ນແຫຼະ ມັນເຂົ້າກັບ ອີກຢ່າງກໍອາຍຸເຮົາກໍເລີ່ມແກ່ແລ້ວ. ແມ່ນໆ. ຄັນລົດຈັກບໍ່ ມັນແບບໄວເດ້. ແມ່ນ. ເຮົາຄ່ອຍ ມັນຢ້ານມັນລົ້ມມັນຫຍັງໝົດ. ໂອ້ຍ ລົດຖີບໄຟຟ້ານີ້ມັນກໍຄືໄຄໆ ແນ່ ມັນກໍຄ່ອຍໄປສ່ຳລົດຖີບໄປແຫຼະພີ່ນ້ອງເອີຍເນາະ. ມັນກໍບໍ່ໄດ້ໄວ ມັນຖືກກັບຜູ້ເຖົ້າຜູ້ແກ່ເພິ່ນຂີ່ໄດ້ລົດຖີບ. ເຫັນຜູ້ເຖົ້າມີແຕ່ຂີ່ລົດຖີບໄຟຟ້າເດ້ ໃຜກໍໄດ້. ກໍຄືທາງນີ້ກໍຍັງ ຖ້າມີໄດ້ກໍຍັງຢາກເອົາໄວ້ຢູ່ສັກຄັນ ພໍໄດ້ຕືດອອກໄປຮ້ານນີ້ ບໍ່ໄດ້ໃສ່ລົດຈັກ. ເຮັດງານດີໃຊ່ໄໝ ນ້ອງກັນຖືກເລກໄໝ? ເອີ ຄືທາງຕາດອງເດ້ພີ່ນ້ອງ ເພິ່ນຍ່າງເນາະ ໄກ ເຮັດໄປເຮັດໄປ ແຕ່ລະມື້ເນາະ. ບັດຖືກເລກບາດໜຶ່ງ ຖືກເລກບາດໜຶ່ງເນາະ. ໂອ້ຍ ຖືກເລກຊະກ່ອນ ໄປເນາະ ຖ້າເບິ່ງຖືກເລກບາດໜຶ່ງເນາະ. ບາດໜຶ່ງຄັກກ່ອນ. ຄັນຊື້ຫຼາຍກໍບໍ່ຖືກອີກແລ້ວ. ບຸນນຳ ບຸນເຮົາບໍ່ຮອດພີ່ນ້ອງເອີຍເນາະ. ຄັນຊື້ຫຼາຍບໍ່ຖືກ ຄັນຊື້ໜ້ອຍບັດຖືກຢູ່ ພໍໄດ້ຊື້ຂີ້ແປ້ງນົວແຫຼະ ຄັນຊື້ໜ້ອຍກໍໄດ້. ມັນຍັງບໍ່ຖືກຫຼາຍ ມັນບໍ່ເຄີຍຖືກຫຼາຍ. ຄັນຊື້ຫຼາຍໆ ມັນໄປທາງໃໝ່ໂລດ ຄືຕາດອງວ່າ. ໄປຊະພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນລໍເບິ່ງເດີພີ່ນ້ອງເດີ ເລື່ອງເຮືອນນ້ອງສີທອງນີ້ ຈັ່ງໃດກໍຊິມີຂ່າວດີໃນໄວໆ ນີ້ແນ່ນອນພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວລໍຕິດຕາມຄລິບຕໍ່ໄປເດີເນາະ. ນ້ອງສີທອງເອີຍ ໄດ້ຍິນຢູ່ບໍ່? ພີ່ນ້ອງເອີຍເນາະ ມີຂ່າວດີໄດ໋ ແຕ່ບໍ່ບອກດອກພີ່ນ້ອງເອີຍເນາະ. ລໍເບິ່ງລໍຕິດຕາມກັນອີກພີ່ນ້ອງເອີຍ ຄລິບຕໍ່ໄປເນາະ. ນ້ອງຫຼ້າຊິວ່າຈັ່ງໃດກໍດຽວຖ້າເບິ່ງພີ່ນ້ອງ. ເອົາ ສຳລັບຄລິບນີ້ເນາະ ຂໍໂຕໄປກ່ອນພີ່ນ້ອງ ບາຍບາຍ.